ບໍລິສັດຂົນສົ່ງຢູ່ລາວເຮົາແອ່ງເຫິງແອ່ງຮ້າຍເຂົາ ຄັນຝາກອັນໜໍ່ມາແຕ່ວັນທີ 5 ມື້ນີ້ວັນທີ 13 ຮຽງຫາຫົວເນາະ ໜໍ່ຂົມກໍກາຍວ່າມັນກໍເນົ່າເອີຍເນາະ. ໂອ້ ຫຼືວ່າເຫິງໆປານນັ້ນ. ອີກບໍ່ພໍ ເຮົາໄປຖາມອັນຈູ ອັນຕົວແທນເຮົາຫັ້ນນະ ຕົວແທນອັນຮັບເຄື່ອງຮັບຂອງຫັ້ນ ມັນວ່າ ອັນ ເຂົາໜ້າຈະລືມຕິບໍ່ອ້າຍ? ຄັນວ່າເຂົາລືມນີ້ເປັນເດືອນສອງເດືອນພຸ້ນໃດ ເຂົາຈັ່ງເອົາມາຮອດ. ໂອ້ ເຂົາຝາກມາກິນມື້ນີ້ມື້ອື່ນໃດ ບໍ່ແມ່ນວ່າຝາກກັນ 4-5 ເດືອນກິນເທື່ອໜຶ່ງ. ມັນກໍໂພດກໍໂພເນາະ. ເບິ່ງນີ້ບິນ 135,000 ຄ່າຝາກ ເຮົາກໍຫາໄດ້ຝາກລາວເນາະ ຝາກມາເຮົາກໍຢາກກິນຢາກເລົ່າ ບໍ່ແມ່ນວ່າຝາກເອົາເຫີຊູໝົກເອົາໄວ້ປີໜ້າປີເນີຈະເອົາມາເຫີ ຕຸກໍຫາຝາກເອົາເລີຍ ປານນັ້ນຢາກກິນຕຸກໍໄປຫາກິນຢູ່ກັບບ້ານກັບເມືອງພຸ້ນເນາະ. ໂອ້ ແອ່ງເຫິງແອ່ງຮ້າຍເຂົາໂຕນີ້ເຊື່ອວ່າ ຈະເລີນປະເທດລາວເຮົາເປັນໂຕນີ້. ໂອ້.